ຂໍ້ສັງເກດຂໍ້ໜຶ່ງ 是做结果补语 是ເຮັດໜ້າທີ່ສ່ວນເສີມບອກຜົນ. ເມື່ອຄຳວ່າ 是 ວາງຢູ່ຫຼັງຄຳຄຸນນາມ ຈະສະແດງວ່າຕົວຕັ້ງໃນປະໂຫຍກມີສະພາບ ຫຼື ລັກສະນະທີ່ກ່າວເຖິງເປັນສ່ວນຫຼາຍ, ເຊິ່ງເປັນການບອກຄວາມໝາຍເກີນຈິງ. ປະໂຫຍກທີ່ມີ 是 ເຮັດໜ້າທີ່ເປັນສ່ວນເສີມບອກຜົນ ຕ້ອງມີ 了 ຢູ່ທ້າຍປະໂຫຍກ. ໜຶ່ງ ຕົວຢ່າງທີໜຶ່ງ 我忙死了 ຂ້ອຍຫຍຸ້ງວຽກຈົນຊິຕາຍແລ້ວ. 我累死了 ຂ້ອຍເມື່ອຍຈົນຊິຕາຍແລ້ວ. 鬧鐘四點 贵死了 ວັດຈະນານຸກົບແບບນັ້ນແພງຕາຍແທ້. ຂໍ້ສອງ 越來越 ນັບມື້ນັບ ຈຸດໆໆ ວະລີນີ້ສະແດງເຖິງລຳດັບລະດັບເນາະ ຂອງສິ່ງຂອງ ສິ່ງຕ່າງໆທີ່ປ່ຽນໄປຕາມເວລາ. ທາງຫຼັງວະລີນີ້ຕ້ອງເປັນຄຳຄຸນນາມ ຫຼື ຄຳກຳມະ. ຕົວຢ່າງ 我越來越忙 ຂ້ອຍນັບມື້ນັບຫຍຸ້ງ. 我們學的漢字越來越多 ພວກຂ້ອຍຮຽນອັກສອນຈີນນັບມື້ນັບຫຼາຍ. 我們學的漢字越來越難 ພວກຂ້ອຍຮຽນອັກສອນຈີນນັບມື້ນັບຍາກ. 我說的越來越流利 ຂ້ອຍເວົ້ານັບມື້ນັບຫຼ່ຽນໄຫຼດີ. 你學的越來越好 ເຈົ້າຮຽນນັບມື້ນັບດີ. 我越來越喜歡學漢語 ຂ້ອຍນັບມື້ນັບມັກຮຽນພາສາຈີນ. 他越來越喜歡吃中國菜 ລາວນັບມື້ນັບມັກກິນອາຫານຈີນ. ການຝຶກຮູບປະໂຫຍກ 我們學的漢字越來越多 ມາເລືອກເອົາຮູບພາບ ເລືອກເອົາປະໂຫຍກໃນຮູບພາບເນາະ ມາແຕ່ງໃສ່ຕົວໜັງສືສີແດງເນາະ ຕື່ມໃສ່ຕົວໜັງສືສີແດງທັງໜ້າ ແລະ ທັງຫຼັງ. ມາເບິ່ງຮູບທີໜຶ່ງ 他學的漢字漂亮 他看的中文書多 他學的課文長 ມາຕື່ມໃສ່ເປັນປະໂຫຍກເນາະ. ມາທີ່ຂໍ້ທີ່ຕີເລັກຕອນຮ້ອນເນາະ ມີ 教室 ແລ້ວກໍ 課 ແລ້ວກໍ 句子 ມີ 王老師 口語課 ວິຊາເວົ້າເນາະ ແລ້ວກໍແຕ່ງເປັນປະໂຫຍກ. ມາຕໍ່ກັນທີ່ຄຳສັບເສີມ 課程 ຫຼັກສູດຕ່າງໆເນາະ 寫作課 ຮູບທີສອງ 文化課 ຮູບທີສາມ 商務課.